ລົງກ່ອນ ເອົາລົງກ່ອນ ເອີ. ເດ້ ໂອ້ຍ ປູ້ ຫຸງຄັກເລີຍ. ໂອ້ ຫຸງຄັກເລີຍ ຫຸງຄັກເລີຍ. ບໍ່ໄດ້ ໄດ້ ໄດ້ແລ້ວ ເຮັດບໍ່ເປັນ ລະວັງງັດ ຍັງ ເຈົ້າຍັງບໍ່ໄດ້ເອົາອັນນັ້ນ ເບຣກເກີມັນຂຶ້ນ. ຄືວ່າມັນແດງແລ້ວຫວາ ບໍ່ໄດ້ພິກມັນໄດ້. ມອດດູ ລອງມອດດູ. ບໍ່ໄດ້ບອກ. ຖືວ່າຫ້ອງຕາລາງນີ້ໂບກແລ້ວຮຽບຮ້ອຍທ່ານຜູ້ຊົມເນາະ ຊ່າງຈົນເຂົ້າໄປລັກຫຼິ້ນ ອັນ ສົ້ນຍາມຝົນຕົກ. ສະບາຍດີເດີ. ຊ່ວງນີ້ຝົນຕົກແລ້ວເນາະ ສາວຜູ້ໄທເນາະ. ແມ່ນ ຕົກມາໄດ້ບັກແຮງ ຊຸດນອນເພິ່ນເປະໝົດ ກໍເລີຍວ່າມື້ນັ້ນກໍຮຸບເຮົາໄປນອນຫັ້ນເລີຍ ໃຫ້ເພິ່ນນອນ ໄປລີ້ກ່ອນ ລີ້ຊົ່ວຄາວ ເພາະວ່າອັນນັ້ນກໍມັນພັງໄປໝົດແລ້ວ. ມັນເປີດໝົດແລ້ວເນາະ ຝົນພະ ພະບັດເນາະ ຝົນເດືອນ 3 ຝົນຫ້າມດອກມະມ່ວງ. ກໍເລີຍໃຫ້ເພິ່ນເຮົາໄປນອນຫັ້ນ ເຮືອນຄົວເຮົາກໍ ໂອ້ຍ ໃກ້ຊິແລ້ວແຫຼະ ປະມານອີກຈັກ ປູນຂຽວເດ້ເນາະ. ແມ່ນ ເປັນປູນແດງເຮົາເດ້ເນາະ. ຢ່າງລະຊອກ ຢ່າງລະສອງຊອກ. ພໍ່ມີເພິ່ນເຮັດຫຍັງຫັ້ນນະ ຊ່ອຍຊ່າງບໍ່? ໂດຍ. ສະບາຍດີ FC ກ່ອນ. ສະບາຍດີ. ເຮັດວຽກຊ່ອຍຊ່າງໜ້ອຍໜຶ່ງ. ໂດຍ. ລາວບໍ່ທັນ ເມື່ອຍ ລາວບໍ່ທັນ. ເມື່ອຍຫຼາຍມື້ແລ້ວ ລາວເຮັດ. ນີ້ຕັ້ງ ເຊົ້າເລີຍ. ໂອ້ ເຮືອນຄົວບັກໃຫຍ່ເນາະ ເບິ່ງທຳອິດຢູ່ລຸ່ມວ່ານ້ອຍ ບໍ່ໄດ້ນ້ອຍໃດ ພໍດີງາມ. ປ້າໂຕ ໃສ່ໄມ້ຫຼາຍເຕີບເນາະ ພໍບໍ່ໄມ້ເຮົາ ໄມ້ຂາວໄມ້ນະ ໄມ້ຂາວ ໂດຍສະເພາະໄມ້ຂາວ ເຮົາຊິໃສ່ຈັກຂັ້ນໄມ້ຂາວເຮົານີ້? ສີ່ ແປດໂຕເດ້. ໂອ້ ໜຶ່ງ ສອງ ສາມ ສີ່ ສີ່ຂັ້ນ ແຖວພໍລະ. ສັງກະສີມາຕອນແລງເນາະ ຕອນແລງສັງກະສີມາ ອາລູຊິກ ເມທັນຊີດ. ຄ່ອຍໄປລະ ບາງນັ້ນກໍຄືຂ້າງ ເຮົາກໍເອົາມາ 3 ແມັດທ່ານຜູ້ຊົມເນາະ ມີຫຼັງຄາພໍດີ. ໄດ້ກໍ ຊ່າງຂຶ້ນໄປທີໜຶ່ງນະ. ໂອ້ ແບ່ງຊ່າງແລ້ວ. ແມ່ນແບ່ງ ຂີ່ລົດເລາະມື້ນີ້ ເຮັດຜູ້ດຽວຜູ້ນີ້ແລ້ວກໍ ເຮົາເອົາເປີດເຂົ້າໃນເດີປະຕູເນາະ ເອົາຕາມແຜນຜູ້ໃຫຍ່ເພິ່ນ. ອັນນີ້ເພິ່ນເທຄັນຄັບ ຢູ່ນີ້ເຮົາຊິເຊັດເຄົາເຕີຢູ່ນີ້ ແລ້ວຢູ່ນີ້ກໍຊິໃສ່ໄມ້ລະແນງຢູ່ນີ້ເນາະ ອາກາດວ່າຊັ້ນຊະ. ຄັນເຮົາຈົ່ງຫຼາຍພັດ ຄັນເຮົາເອົາລົງມາຫຼາຍພັດ ມັນຊິເຮັດໃຫ້ອັນນັ້ນເນາະ ຝົນຊິສາດເຂົ້າມາ ຄັນເຮົາໄວ້ຫຼາຍ. ຍັງຢູ່ໄດ້ບໍ່ແມັດໜຶ່ງ ໄດ້ບໍ່? ເຫຼືອປະມານ 60 70. 70 ພໍດີ. ຄັນເອົາໄວ້ຫຼາຍຄືເຮືອນນ້ອງຕຸນພັດເສຍເນາະ ມັນຊິສາດເຂົ້າ ແມ່ນຝົນສາດ. ທາງນີ້ແທ້ບໍ່ປານໃດ ທາງນີ້ບໍ່ເປັນຕາ ທາງນີ້ປິດເລີຍເນາະ ທາງນີ້ເນາະ. ເອີ ແມ່ນລະ. ແລ້ວພາກັນເກັບໄປນຳອະນາມອກອະນາໄມ ຄືຈັ່ງແປນ ຈະປະມານນີ້ທ່ານຜູ້ຊົມເນາະ. ດ້ານຫຼັງ ພໍດີຊາຍຄາຕົກໃສ່ຫຼັງຫ້ອງນ້ຳພໍດີເນາະ. ເສົາກໍເສົາມາແຕ່ ເສົາເຫຼືອມາແຕ່ພໍ່ນ້ອງໃຈຕັດຫັ້ນນະທ່ານຜູ້ຊົມເນາະ. ຊ່າງຊຸດເກົ່າເພິ່ນຕັດນະ ເຮົາກໍເອົາມາໃສ່ນີ້ ເຮັດເສົາເຮືອນຄົວຕໍ່ເລີຍເນາະ. ທຳມະດາ ລົງໃສ່ຫຼັກຊື່ເນາະ. ເອົາຊ່າງເພິ່ນມາດຶງໄຟເຂົ້າທ່ານຜູ້ຊົມເນາະ. ດຶງໄຟ. ພວກສາຍດຳໆນີ້ມັນສາຍຕະຫຼັກ ດອກໄຟເຮົາໃສ່ດອກໄຟປຸ້ມເອົາເດີ ດອກໄຟກົມເອົາ. ອັນນີ້ພວກແຜນແຕ່ລະຫ້ອງ ແຕ່ລະຫ້ອງ. ມັນຊິມີສະບາຍ ສະບາຍ ມັນຂາດແລ້ວ ເຂົາເຈົ້າ ເອົາຕັ້ງມາງ່ອຍໆ ບິດເອາະ ແລ້ວກໍປ່ຽນ. ບໍ່ໃສ່ຫຼອດຍາວເດີ ບໍ່ໃສ່ຫຼອດຍາວ. ຫ້ອງນອນມັນກໍໄດ້ເພິ່ນເດີນແລ້ວເດ້. ຊິເອົາກະດານຕົວນີ້ໃສ່ ກະດານຕົວນີ້ໃສ່ເນາະ. ຄັກເດ້ ເພິ່ນເຮັດເນາະ. ນີ້ດອກໜຶ່ງນີ້ກະ ລາວເຮັດອັນໃດນີ້ ລາວຢືນໄດ້ໃດນີ້ນະ. ເອົ້າ ກໍປີນນຳອັນນີ້ແຫຼະເພິ່ນເນາະ. ປີນນຳນີ້ບໍ? ເກາະຂຶ້ນນຳອັນນີ້ບໍ? ນີ້ ທຳອິດວ່າຊ່າງເພິ່ນຖາມວ່າເອົາໃສ່ລາງຂ້າງໃນ ມັນໃສ່ລາງບໍ່ໄດ້ ມັນເປັນແບບນີ້. ແມ່ນ ມັນບໍ່ແມ່ນເຮືອນກໍ່ ເຮືອນກໍ່ລະຖືກ. ເຮົາກໍເລີຍເອົາແບບນີ້ ແບບງ່າຍໆ ແລ້ວກໍເພິ່ນປ່ຽນໄດ້ ແລ້ວເພິ່ນກໍໄປຊື້ໄດ້ແບບນີ້ເນາະ ວ່າຈະເນາະ. ອັນນີ້ຜູ້ໃຫຍ່ເພິ່ນເລືອກທີ່ຈະໃສ່ດອກກົມນີ້ ເພື່ອວ່າມື້ໜ້າມັນຂາດ ມັນອັນນັ້ນ ຂາດ ແລ້ວກໍມັນກໍບໍ່ໄດ້ແພງປານໃດ ຊຸມນີ້ເນາະ. ບໍ່ແພງ ບໍ່ແພງ ດອກ 10-20 ພັນກໍໄດ້ນະ. ດອກນ້ອຍກໍໄດ້ ດອກນ້ອຍ ດອກໃຫຍ່ກໍ 40-50 ແມ່ນ ຢູ່ໃນ 100 ບາດນະທ່ານຜູ້ຊົມ. ຕອນນີ້ເພິ່ນເອົາເຄື່ອງມາເວັນແລ້ວເນາະ. ແມ່ນເຮົາພໍ່ແມ່ບໍ່? ພໍ່ແມ່ກໍ ນີ້ ເພິ່ນກຳລັງແລງ ງ່າຍເນາະ. ເພິ່ນຕໍ່ກິບເນາະ ເພິ່ນກໍເຫັນຮຸ່ງຢູ່ບໍ່? ເພິ່ນບໍ່ໄດ້ໄຂຕູ້ ເຫັນດອກ. ໄປ ໄປ ເອົາແບບມຸງສະແກນໄຜ່ ເຊບຕີ້ຄັດທ່ານຜູ້ຊົມນີ້ ໂຕນີ້ຖືວ່າຂອງສຳຄັນແຫຼະໂຕນີ້ ຂອງສຳຄັນ ໄວ້ຕັດໄຟເນາະທ່ານຜູ້ຊົມ ໄດ້ເລີຍ. ນີ້ຜູ້ໃຫຍ່ເພິ່ນ ທາງຜູ້ໃຫຍ່ໃຈບຸນເພິ່ນບໍ່ໃຫ້ຂາດ ບໍ່ໃຫ້ປະ ເພິ່ນສຳຄັນເພິ່ນວ່າ ເຄື່ອງຕັດວົງຈອນກະແສໄຟຟ້າຮົ່ວລົງດິນອັດຕະໂນມັດ ເຊບ. ເຮືອນຂອງອັນຊາວບ້ານແຕ່ລະຄົນບໍ່ຄ່ອຍມີເດ້ແບບນີ້ ບໍ່ມີ ເຊບຕີ້ຄັດ. ແລ້ວເຮືອນບ່າວຈ້ອຍກໍບໍ່ໄດ້ ກໍຍັງບໍ່ມີ. ເຮືອນບ່າວຈ້ອຍເອງກໍຍັງບໍ່ທັນໄດ້ໃຊ້. ຢ່າເວົ້າຊິ 2,000 ກວ່າບາດລາຄາມັນກໍ ແລ້ວເຮືອນເຮົາເອງກໍຍັງບໍ່ມີ ຢູ່ໄປນັ້ນແຫຼະ ຍັງບໍ່ໄດ້ແລ້ວເດ້. ຍັງບໍ່ສົມບູນ. ແມ່ນ ເຮົາຍັງເຮືອນເຄາະເຮືອນຄົວຍັງບໍ່ໄດ້ສົມບູນ ກໍເລີຍແບບຢູ່ໄປງ່າຍໆແລ້ວນະ ຄ່ອຍເຮັດໄປທີລະຢ່າງ ເພາະວ່າເປັນເຮືອນໃໝ່ເດ້ ເພິ່ນກໍຢາກໃຫ້ແບບສຳຄັນເດ້ນີ້ເດ້ ເພາະວ່າເຮືອນໃໝ່ເດ້ ນັ້ນແຫຼະ ມັນຕ້ອງ ສຳຄັນ ນັ້ນ ຕ້ອງມີ ເພາະວ່າລະເພິ່ນມີເດັກນ້ອຍຫຼາຍ ແບບເຂົາເຈົ້າຫຼາຍຄົນມາໃຊ້ມາສ້າງຫັ້ນນະ ກັບຄົນມາສາກໂທລະສັບ. ແມ່ນ ບາງເລື່ອງເນາະ ບາງເທື່ອບັດໂທລະສັບເພິ່ນລະເບີດ ບັດໂຕນີ້ຕັດລົງເດ້ ມັນກໍນັ້ນ ປ້ອງກັນໄປແບບນີ້ຫັ້ນນະ. ແນ່ນອນຢູ່ແລ້ວ ສາຍໄຟ ບາງເທື່ອເອົາສາຍໄຟບໍ່ໄດ້ມາດຕະຖານມາສາກກໍມີ ບາງເທື່ອສາກໝໍ້ນ້ຳໝໍ້ໃນ ບໍ່ເຮັດຫຍັງ ແຕ່ຢ້ານເດ້ ເພິ່ນດີແລ້ວ ເພິ່ນໃຫ້ໃຊ້ກໍສະບາຍ ຂອງເພິ່ນເນາະ. ປ້ອງກັນ ປ້ອງກັນ ຄວາມສຳຄັນປ້ອງກັນ ອັນຄັນເຮົາບໍ່ຊື້ໃຊ້ກໍໜ່ວຍງານພາກລັດກໍມາຂາຍ. ແມ່ນ ໜ່ວຍງານຂອງໄຟຟ້າ ຂອງພວກບໍລິສັດເຊບຕີ້ຄັດນີ້ມາຂາຍ ແຕ່ມັນຈະແພງ. ແມ່ນ ເຮົາຊື້ເອງ ແຕ່ເຮົາໄດ້ ແພງ ໄດ້ຂອງດີ ຂອງນັ້ນລາຄາຖືກ ແຕ່ວ່າເຂົາມາຂາຍແພງ. ແມ່ນ ນີ້ເຮົາຊື້ເອງ ເຮົາກໍໄດ້ຂອງດີເນາະ ຂອງດີ ຂອງອັນນັ້ນຕັດໄຟດີ ແບບນີ້ຫັ້ນນະ ໄດ້ຊື້ມາໃຊ້ເລີຍ ສະບາຍ. ໂອ້ ແພ້ບໍ່ສອງຄົນ? ລົງກ່ອນ ລົງກ່ອນ ເອີ. ເອີ ໃສ່ຫະ ໂຕນີ້ 10 ແຜ່ນ ໂຕນີ້ ເມທັນຊີດ. 10 ແຜ່ນເນາະ. ປູນ 10 ສອບເນາະ ສັ່ງປູນມາຕື່ມອີກ 10 ສອບ ເອົາໄວ້ໂບກ. ໂຕນີ້ດຶງມາດູ ມັນຄົບຢູ່ບໍ່? ອ່າງລ້າງມື ອ່າງລ້າງມື ອ່າງລ້າງຖ້ວຍ ເອີ ລ້າງມືຕະຫຼອດ ນັບຕັ້ງແຕ່ມື້ສັ່ງ. ໂອ້ ໂຕນີ້ກໍ ໄດ້ໝົດ. ບໍ່ມີແທ້ງນ້ຳຄືເກົ່າແຫຼະ ໃສ່ອັນນີ້ ອັນນີ້ ອຸປະກອນມັນ ພໍດີມູນຄ່ານີ້ ສັງກະສີ 10 ແຜ່ນ ເມທັນຊີດ 10 ແຜ່ນ 5,245,000 ທັງປູນ ທັງທໍ່ PVC ຂໍ້ງໍ ຢູ່ພີ້ ຂໍ້ນີ້ນະ ຢູ່ຫັ້ນລະ. ໂອ້ ແພງເຕີບເນາະ ໝົດຮອດ 5 ລ້ານ ເຄື່ອງເລັກໆນ້ອຍໆໝົດ 5 ລ້ານເນາະ. ນ້ອຍໆ ມັນມີອັນ ລ່າງ ອັນນັ້ນບໍ່ມີອີກ ລຸ້ນນີ້ວ່າລຸ້ນໜຶ່ງອີກ ມັນມີຢູ່. ເຂົ້າໃຈ ເຂົ້າໃຈ ໂຕນີ້ບໍ່ມີເນາະ. ໄລຍະຍ່ອງເລີຍ ບໍ່ ເຮົາເອົາລົງອັນນັ້ນມັນເລີຍ. ເຂົ້າໃຈ ເຂົ້າໃຈ. ເຮົາມັນໂບກ ເຮົາໂບກມັນພຽງຕົວນີ້ ສູງກວ່ານີ້ກໍໄດ້ ໃຫ້ນ້ຳມັນລົງ. ຕົວນີ້ເປັນຊຸດໜຶ່ງ ມັນມີຊຸດໜຶ່ງ ມັນມີຂອບໆ ຍາມໃໝ່ອີກເດ້ເນາະ. ຖືກຢູ່ບໍ່ ຂໍ້ງໍນີ້ P50? ເອົາເຄື່ອງມັນຄືບໍ່ໃຫ້ອັນນີ້ ໂຕສະດືມັນນະ. ເດ້ ສະດືມັນນີ້ ຫັ້ນນະ. ແມ່ນ. ຂ້ອຍກໍ ຢ່າວ່າຊັ້ນຊີ້ເດີ ຂ້ອຍກໍບໍ່ມີໃນເຮືອນຂ້ອຍນະ. ລ້າງໃສ່ກະຊາມ. ຕ້ອງກວດ. ແມ່ນບໍ່ ບໍ່ ຂໍແທ້ ເບິ່ງເຊັກເບິ່ງໄດ໋. ຫາຊິແມ່ນແຫຼະ ຊຸດມັນນະເປັນຖົງເປັນຫຍັງ. P50. ມັນອັນນັ້ນເລີຍ ສອງອັນເປັນຊຸດ ເປັນຄໍມັນມີສາມຕາເລີຍເນາະ. ອໍ ມັນຕໍ່ກັນບໍ່? ສາມຕາບໍ່? ສາມຕາ ດຽວໄປຊື້ຕື່ມອີກ. ມັນຕົງ ມັນລົງຄົນດຽວ ລະງົງເນາະ. ບໍ່ ອັນນັ້ນຄືກັນນະ ມັນຈັກອັນຫຍັງ ມັນບໍ່ຈັກນະ. ໄປເອົາ ໃສ່ພຸງມັນບໍ່? ສາຍອ່ອນ ເລີນຳບັດນີ້ ມີແຕ່ຜູ້ໃຊ້ມັນເປັນທັງນັ້ນ. ຄົນເຮັດບໍ່ເປັນ ຄົນບໍ່ເຄີຍໃຊ້ ແບບວ່າໃຫ້ມາຊື້ເນາະ. ຍັງສາມຕາເນາະ ດຽວຊື້ມາຕື່ມ. ຂໍ້ມັນບໍ່ນີ້ນະ ຂໍ້ໃສ່ມັນນະເດ້. ໃສ່ພຸງ ສັງກະສອກສັງກະສີມັນໝົດແລ້ວ. ສາມຕາ ສາມຕາແລ້ວກໍ ນີ້ ຄ່ຳມືດຕື່ນຕາ ທີມງານຊ່າງຍັງລຸຍຢູ່. ເພາະວ່າເພິ່ນເຮັດຂອງດີ ເພິ່ນເຮັດຂອງດີ ເພິ່ນກໍເລີຍເຮັດປະຕູກ່ອນ. ທີ່ຈິງປະຕູມາຫຼາຍມື້ແລ້ວເນາະ. ປັກໄຟກໍ ຊ່າງໄຟກຳລັງຕໍ່ຢູ່. ເຮັດຂອງດີເລັ່ງແລ້ວບັດນີ້ ຢ້ານແລ້ວບັດນີ້. ເລັ່ງເຂົ້າບ້ານ. ຖາມເພິ່ນດູ ຖາມເພິ່ນດູ ເພິ່ນຈະເລົ່ານຳ ຖາມເພິ່ນກ່ອນ ດຽວມີເນາະ. ຊ່າງເພິ່ນວ່າເຫັນກະສືມື້ຄືນນີ້. ປະຕູເລີ່ມມື້ແລ້ວ ເອົາມາເຮີ້ເນາະ. ຢ້ານເດ້ຊ່າງວ່າ ກະສືມາຢາມເພິ່ນວ່າມື້ຄືນນີ້ ສອງຄືນຊ້ອນເນາະ ຈົນບໍ່ໄດ້ນອນເພິ່ນວ່າ ຟ້າວເຂົ້າ ຟ້າວເຂົ້າບ້ານໄວ້ເນາະ. ແຖວນີ້ກະສືຫຼາຍເດ້ ແຖວນີ້ນະ. ເວົ້າຫຼິ້ນບໍ່ໄດ້ເດ້ເນາະ ຢ້ານເດ້ເນາະ. ທາງນີ້ກໍຍັງທັນໄດ້ແລ້ວ ຕໍ່ສາຍໄຟ ຊື້ມາ 30 ແມັດ ເຖິງຢູ່ຕິ. ເນາະ ຢູ່ເຖິງນີ້ນະ ອັນນີ້ກໍໃຫຍ່ໆ ເພິ່ນ. ງານເລັ່ງງານດ່ວນ ດຶງແລ້ວ ແລ້ວຈຶ່ງຕໍ່ຕື່ມອີກ. ສາຍກໍມີເຮົາໃກ້ໆ ຢູ່ດີເນາະ. ບໍ່ ມັນຍັງແຈ້ງຢູ່ເນາະ. ປາກໄມ້ມາໃສ່ ນະ. ໂອ້ ຮຸ່ງ ຮຸ່ງຄັກເລີຍ. ເປີດເດີ ຢູ່ລຸ່ມເດີ. ຕົວນີ້ເດ້ ຮະ ລອງ ລອງໃຫ້ເລີຍ. ລອງແນວໃດ? ຮະ ເດ້ ໂອ້ຍ ປູ້ ຮຸ່ງຄັກເລີຍ ໂອ້ ຮຸ່ງຄັກເລີຍ ຮຸ່ງຄັກເລີຍ. ບໍ່ໄດ້ ໄດ້ ໄດ້ແລ້ວ ເຮັດບໍ່ເປັນ ລະວັງງັດ ຍັງ ຕົວນີ້ ເຈົ້າຍັງບໍ່ໄດ້ເອົາອັນນັ້ນ ເບຣກເກີມັນຂຶ້ນ. ຄືວ່າມັນແດງແລ້ວຫວາ ບໍ່ໄດ້ພີ້ມັນໄດ້. ມອດດູ ລອງມອດດູ. ບໍ່ໄດ້ບໍ່? ບໍ່ ໂອ້ຍ ຄັກແລ້ວ ບໍ່ມີຕົວນັ້ນ. ຕົວນີ້ມີຫຍັງ? ຄັກແລ້ວ ຄັກແລ້ວ ແຈ້ງຄັກເນາະ. ມັນນອນແລ້ວກໍປິດ ຄັກໆໆໆ. ໂອ້ ດອກທາງໜ້ານີ້ຫຶງຄັກ. ໂອ້ຍ ໄປຣີວິວຕາລາງກ່ອນ. ໄປ ໄປ. ໂອ້ຍ ໂອ້ຍ ແຈ້ງກ່ອນ. ບໍ່ຢ້ານແລ້ວກະສືບັດນີ້ເນາະ. ໂອ້ຍ ປະຕູກໍແລ້ວເລີຍ ມາ ເຂົ້າແລ້ວ ຢ້ານເລີຍ. ມັນມືດບໍ່? ໂອ້ ໂອ້ຍ ທາງຂ້າງ ຮຸ່ງແລ້ວ ໃນຫ້ອງເດ້ ຮຽບຮ້ອຍ. ຮຸ່ງຄັກປານຫຍັງໃນຫ້ອງກໍ ໂອ້ ໄດ້ ຮຽບຮ້ອຍຕົວນີ້. ໂອ້ ຫ້ອງນ້ຳຮຽບຮ້ອຍ. ເບິ່ງ ທົດລອງມອດກ່ອນ. ນີ້ ຫ້ອງນ້ຳບໍ່? ລອງຫ້ອງນ້ຳພຸ້ນ. ສະຫວ່າງເດີ ໄຟຊັອດ. ຮຸ່ງໝົດບໍ່? ສະຫວ່າງຄັກປານຫຍັງ. ຢູ່ນີ້ດອກໜຶ່ງ ຍັງເຮືອນຄົວອີກ. ໂອ້ຍ ຍັງແຕ່ເຮືອນຄົວ. ເອົາ ທ່ານຜູ້ຊົມ ຟືນໄຟໄດ້ແລ້ວເນາະ ແຕ່ມີແຕ່ໃຫ້ຊ່າງເພິ່ນເກັບລາຍລະອຽດ ເຮົາຊິໄດ້ກັບກ່ອນ ເພາະວ່າຕອນນີ້ກໍຄ່ຳມືດແລ້ວ. ຄ່ຳ ລູກຢູ່ເຮືອນກໍອັນນັ້ນ ເຈັບແຂ້ວແມງ. ເຈັບແຂ້ວແມງ ເຈັບແຂ້ວ ຟັນຜຸ ແຂ້ວແມງ ເຈັບ. ໃຫ້ຊ່າງເພິ່ນເກັບນຳມື້ນີ້ແຫຼະເນາະ ເພິ່ນເກັບ ເກັບລາຍລະອຽດ ພວກຕອກກິບຕອກຫຍັງນີ້ນະ. ເຮົາກໍຊິໄດ້ກັບກ່ອນ ເງິນກໍຊິໄດ້ໂອນໃຫ້ ໂອນເອົາ ຕາມຫຼັງ ເພາະວ່າດຽວໃຫ້ສົ່ງ QR ມາ ເຮົາຊິໂອນຕາມຫຼັງ. ໂອ້ຍ ໜາວເດ້ ເນາະ. ກະວຽກເຮົາມື້ນີ້ແມ່ນຈ່າຍຄ່າສັງກະສີກັບປູນເນາະ ເມທັນຊີດນະ ແຜ່ນເມທັນຊີດ ກະຕົວນັ້ນພໍດີ 4.9 ລ້ານເດີ ຕອນແລກວ່າ 5.2 ລ້ານ 5.2 ແສນ ແລະ ຫວຽດເຂົາຢຽບຜິດເນາະ. ໂດຍ. ເຮົາກໍບໍ່ເອົາ ສົ່ງຄືນ ສົ່ງຄືນເພິ່ນ ພວກຂອບພວກຫຍັງເດ້ ບໍ່ເອົາ ສົ່ງຄືນ ແລ້ວກະຫັກລົບເຫຼືອຢູ່ 4.9 ລ້ານເນາະ. ດຽວຈະຂຶ້ນ QR ໃຫ້ເບິ່ງເທື່ອໜຶ່ງ ແລ້ວກະຄ່າຊ່າງເຮັດນີ້ 2 ລ້ານເນາະ. ໂດຍ. ລວມເປັນ 7 ລ້ານແລ້ວເດ້ 6 ລ້ານປາຍມື້ນີ້ເນາະ ໝື່ນກວ່າໆ ສະເພາະມື້ນີ້ເນາະ. ໂອເຄ ທ່ານຜູ້ຊົມ ຂໍຂອບອົກຂອບໃຈ ຂອບຄຸນທຸກທ່ານທີ່ໃຫ້ການຕິດຕາມຮັບຊົມຕະຫຼອດສະເໝີມາ. ພົບກັນໃໝ່ໃນ EP ໜ້າເດີ. ສຳລັບ EP ນີ້ ສະບາຍດີເດີ.